ມື້ອື່ນຈັ່ງເອົາມາເນາະ. ເດືອດແທ້ ຕ່ຳໆ ມານີ້ເນາະ. ເຮັດແລ້ວຕ້ອງໄຫ້ເລີຍນະ. ເອົາ ອັນນີ້ອີກ ເອົາ ຢ່າ ເອົາ ປົກໄວ້ກ່ອນເນາະ ເນາະ. ເທົ່າໃດກໍອ້າຍ ຍາວຈັກແມັດ? 5 ແມັດບໍ່? ບິດຢູ່ບໍ່? ພັບເອົາໄປຍັງ? ເຮົາກໍທັບໄວ້ແລ້ວນີ້. ແກ່ໄປແກ່ມາຢູ່ບັດນີ້ເນາະ. ເອົາແກ່ລົງນີ້ຊະແລ້ວບັດນີ້ພີ່ນ້ອງເອີຍ. ສີຍັງຕິດມືຢູ່ນີ້ເນາະ. ເອົາ ເຫຼືອຢູ່ສອງຄັນ ເພາະວ່າມື້ເຊົ້ານີ້ມີສາມ ແລ້ວເຮົາຈະມາມອບໃຫ້ທາງຄອບຄົວຜູ້ໂຊກດີກ່ອນບັດນີ້ພີ່ນ້ອງເນາະ. ແຕ່ວ່າກໍມັນເປັນແນວອອກກຳລັງກາຍເດ້ພີ່ນ້ອງເອີຍ ຊັ້ນຊິເວົ້າກັນເນາະ. ມື້ເຊົ້ານີ້ມອບໃຫ້ທາງນ້ອງມາຍແລ້ວພີ່ນ້ອງເນາະ ໃຫ້ໄວ້ໃຊ້ໃນຄອບໃນຄົວເນາະ. ກາບສະບາຍດີ ແລະ ສະຫວັດດີພໍ່ແມ່ພີ່ນ້ອງເບິດສູ່ຄູ່ສູ່ຄົນ ພົບເຈີກັນອີກຄືເກົ່າຄືເດີມເນາະ. ຫຼັງຈາກມື້ເຊົ້ານີ້ກະເຮົາມອບເສົາເນາະ ຈຳນວນເກົ້າຕົ້ນ ໃຫ້ທາງນ້ອງມາຍນ້ອງທາຍເນາະ. ຂັ້ນຕອນຕໍ່ໄປກະຊິໄດ້ຫາໄມ້ຕັງມາມຸງມາປິດກັ້ນໄວ້ແລ້ວ ບາດນີ້ຢ້ານວ່າຟ້າຝົນຕົກລົງມາ ດຽວມັນຊິຜຸພັງເນາະ. ເຮົາກໍບໍ່ຮູ້ວ່າຍາມໃດມື້ໃດຊິໄດ້ຕັ້ງເສົາເນາະພີ່ນ້ອງເນາະ. ເອົາ ມີແຕ່ວ່າກະຜູ້ຊຽງເອົາເງິນໃຫ້ທາງພໍ່ນ້ອງທາຍກິນນີ້ ເອົາໃຫ້ລາວໄປຊື້ໄມ້ຕັງ ເອົາມາປົກນີ້ແຫຼະ ເຮົາກໍຈັ່ງເບິ່ງນຳກັນເນາະ. ແລ້ວກະຈະບຸກໄປເບິ່ງທາງໄມ້ຄືຄາງ ສຳລັບທາງຢູ່ເຮືອນລາວພຸ້ນແຫຼະພີ່ນ້ອງເນາະ ວ່າມັນຊິໃຊ້ງານໄດ້ບໍ່. ເອົາລຶ້ງມາເບິ່ງນຳກັນຈັກເລັກຈັກນ້ອຍ ຖ້າວ່າມັນມອດກິນ ຫຼືວ່າມັນຜຸມັນພັງ ເຮົາກໍຊິໄດ້ສັ່ງໃໝ່ເນາະ. ເອົາ ສຳລັບທາງເລື່ອງໄມ້ ດຽວຕິດຕາມເບິ່ງນຳກັນເນາະ. ມື້ນີ້ເຮົາມານີ້ແຫຼະພີ່ນ້ອງເນາະ ມີຢູ່ສອງແບບດຽວກັນເລີຍເນາະ. ມີຢູ່ສາມລະບົບລໍ້ກະ ອັນນີ້ທາງແມ່ໃຈດີເນາະ ແມ່ຄົນເກົ່າຄົນເດີມທີ່ຊ່ອຍທາງນ້ອງນ້ຳ ທີ່ຜູ້ຊຽງຊື້ສາຍຢາງໃຫ້ ແລ້ວກະທາງນ້ອງຫຼານ້ອຍນຳເນາະ. ມື້ນີ້ທາງແມ່ເພິ່ນກໍວ່າລໍ້ມັນກໍເກົ່າ ແລ້ວເພິ່ນຢາກໃຫ້ໄດ້ໃໝ່ເນາະ ກໍເລີຍທາງນ້ອງນ້ຳຄັນໜຶ່ງ ແລ້ວກະທາງນ້ອງຫຼານ້ອຍຄັນໜຶ່ງ ຄົນລະຄັນເນາະພີ່ນ້ອງເນາະ. ແຕ່ວ່າເຮົາຊິມອບຢູ່ນີ້ເລີຍ ເພາະວ່າທາງນ້ອງໆເພິ່ນມາຢູ່ເຮືອນທາງນີ້ແຫຼະພີ່ນ້ອງ ພາກັນມານັ່ງຫຼິ້ນຊຸມແຊວກັນຢູ່ນີ້ເນາະ. ເຮົາຊິໄດ້ມອບໃຫ້ ແລ້ວກະແລ້ວແຕ່ເພິ່ນຊິຍູ້ເມືອ ຫຼືວ່າຈັ່ງໃດກໍແລ້ວແຕ່ແຫຼະບາດນີ້ເນາະ. ເອົາເນາະ ດຽວຈັ່ງວ່າຈັ່ງຄຸຍກັນ ດຽວໃຫ້ທາງນ້ອງມາຍ ອັນເອີ້ນເພິ່ນມາຢູ່ດຸ. ດຽວຜູ້ຊຽງຈັບກໍໄດ້ ເອີ້ນນ້ອງຫຼານ້ອຍກັບນ້ອງ ນ້ອຍ ອັນນີ້ກໍໄດ້ ນ້ອຍ. ດຽວເອີ້ນເພິ່ນມາພີ້ກໍໄດ້. ມາຢູ່ບໍ່? ເອົາເນາະ ໃຄຢູ່ມື້ນີ້ເນາະ ຝົນຄືບໍ່ເຫັນໄດ້ຕົກເນາະ. ໂດຍ ເຊົາແລ້ວເຈັບຕາ ໄຄຂຶ້ນແລ້ວບໍ່? ໂດຍ. ໂອເຄ ເອົາ ມີເລື່ອງ ມີເລື່ອງ ງານເຂົ້າແລ້ວຊຸມເຈົ້ານະ ໄປສ້າງຫຍັງໄວ້ນະ? ບໍ່ມີແລ້ວ ບໍ່ໄດ້ສ້າງ. ໂອ້ຍ ໂດຍ ເອົາ ສະບາຍດີເນາະ. ເບິ່ງໄດ້ຊັ້ນ ດຽວບໍ່ໄດ້ຍິນສຽງ. ຄົນໃດຄົນໜຶ່ງກໍໄດ້. ພໍດີມາແຕ່ເຮືອນພຸ້ນແຫຼະ ແຕ່ວ່າບໍ່ພົບເຈີທາງນ້ອງໆເພິ່ນ ມາຢູ່ນີ້ພີ່ນ້ອງເອີຍເນາະ. ໂດຍ. ອັນນ່າ ທາງເຮືອນນ້ອງນ້ຳນີ້ມີຢູ່ບໍ່ ລໍ້ແບບຊີ້ນີ້? ບໍ່ມີ. ເອົ້າ ຄືວ່າກ່ອນໜ້ານັ້ນ ຄືວ່າເຫັນຄັນໜຶ່ງຢູ່ ຢູ່ໃສ? ຢືມຂອງອ້າຍ. ອໍ ຢືມເຂົາເຈົ້າບໍ່? ໂດຍ. ອໍ ບໍ່ມີເນາະ. ໂດຍ. ແຕ່ວ່າທາງເຮືອນ ນ້ອງຫຼານ້ອຍນີ້ມີຢູ່ເນາະ? ມີ ລໍ້ໂຕເກົ່າໂຕນ້ອງໄມ້ຢືມນະ. ຢືມມາໃຫ້ເພິ່ນຢືມຂຸດດິນນັ້ນເດ້. ຢືມຂຸດດິນນີ້ຈົນແລ້ວເນາະ ລາວກໍເນາະ. ແມ່ນ ແຕ່ມັນເກົ່າແລ້ວ. ໂດຍ ເອົາຈັ່ງຊີ້ເນາະ ມື້ນີ້ເອົາຂອງໃໝ່ເລີຍຊະເນາະ. ຄົນບໍ່ມີ ເອົາຂອງໃໝ່ເລີຍ. ມື້ເຊົ້ານີ້ໃຫ້ທາງນ້ອງໄມ້ໄປແລ້ວ ມື້ເຊົ້ານີ້. ເອົາ ສ່ວນຫຼາຍນີ້ເຮົາມີແຕ່ມອບຢ່າງອື່ນເນາະ ມື້ນີ້ມອບແນວອອກກຳລັງກາຍ. ໂອ້ຍ ຊິບໍ່ໄດ້ທົດລອງໃຊ້ງານຊະບໍ່ເນາະນີ້ເນາະ. ຍັງມີຢູ່ເດ້ ຂີ້ດິນຢູ່ນີ້. ບໍ່ມີສ່ວນ ບໍ່ມີສ່ວນ. ໝັ້ນໃຈ? ຄັນມີເດ້ ຄັນມີເຮັດບໍ່? ເຮັດ. ຄັນມີ ນ້ອງໄມ້ໄດ້ຍິນຢູ່ບໍ່? ຄັນມີລາວວ່າລາວເຮັດເນາະ. ເຮັດ ຄັນມີ ດີລໍໄດ໋. ອີ່ຫຼີ ບໍ່ ເຮັດແລ້ວຕ້ອງໄຫ້ເລີຍນະ. ເອົາປືນ ເອົາ ອັນນີ້ອີກ ເອົາ ຢ່າ ເຮົາຄິດວ່າ ໂອ້ຍ ຄືມາເລື່ອງແທ້ ເລື່ອງ ຕົກໃຈໝົດ ເຫັນເລື່ອງ ໂອ້ຍ ບໍ່ເອົາ. ອ້າວ ປິ່ນຄຳບໍ່ໄດ້ໃດ ຄິດວ່າຕ້ອງທົດລອງເບິ່ງໄດ໋ເດີ. ເອີ ຢ່າ ເຮັດບໍ່ເປັນ ເຮັດບໍ່ເປັນ ເຮັດຕອງ ບໍ່ມີອັນນັ້ນ ບໍ່ມີຕອງ. ມີຢູ່ຫາເທື່ອ ບໍ່ເປັນເຮັດ ດຽວໃຫ້ມັນພໍ່ນ້ອງໄມ້ເຮັດໃຫ້ກໍໄດ້. ມີຢູ່ ມີສ່ວນສຳລອງຢູ່ເນາະ. ສ່ວນແນວນີ້ກະ ສ່ວນຫຍັງເອົານະ. ເອົາ ມີແຕ່ວ່າ ອັນນີ້ແຫຼະ ເອົາລົງມາເລີຍເຮົາເນາະ. ອັນນ່າ ທາງນ້ອງຫຼານ້ອຍເດ້ຊັ້ນ ເອົາລົງນີ້ເລີຍບໍ່ ຫຼືວ່າຊິບໍ່ແລ້ວບໍ່ອ້າຍເອົາເມືອພຸ້ນ ເມືອແກ່ລົງໃຫ້ພຸ້ນ? ເອົາເມືອເລີຍ ເຮົາບໍ່ໄດ້ຖືລົດມາເດ້ ຍ່າງມາ. ຫຼືວ່າມັດໃສ່ລົດຈັກເຮັດຍູ້ມາໂລດ ໂລດໄປຫຍັງ? ໂດຍ ແບບນັ້ນກໍໄດ້. ໃສ່ກໍໃສ່. ບໍ່ ຄັນວ່າອັນນັ້ນນະ ບັດອ້າຍພານຳພຸ້ນລະຊິເອົາລົງໄປໃຫ້ພຸ້ນກໍໄດ້. ໂດຍ ເນາະ ເພາະວ່າອັນ ແຕ່ລອກໍຂີ້ກັດ ກະຢູ່ລັບທາງແຕ່ ແຕ່ວ່າອື່ນມາກາວແທ້ນີ້ນີ້ນະ ຕຶງເປິງໄດ້. ແຕ່ວ່າອື່ນ ສີຍັງຕິດຢູ່ເດ້ນີ້ ສີຍັງຕິດຢູ່. ມັນຍັງບໍ່ທັນໄດ້ແຫ້ງ. ຄັກທາງໃດ ເລື່ອງ ທອງຄຳ ທອງຄຳບໍ່? ແມ່ນ ວ້າຍ ມັນຊິເຂົ້າຢູ່ບໍ່ສະນີ້ເນາະ? ສະບາຍແລ້ວນີ້ໄດ້ນີ້ ສະບາຍຂຸດດິນ. ມັນແຂງເດ້ໂຕນີ້ນີ້. ຕາສົມບັດເດ້ຕາ. ເຮົາຊິບໍ່ຂຸດເອົາໄວ້ສົມບັດ ເອົາໄວ້ເຮັດສົມບັດເລີຍນີ້. ມັນເລື່ອງເດ້ ບໍ່ກ້າໃຊ້ເດ້ເນາະ. ບໍ່ກ້າໃຊ້ເລີຍ ມັນເຫຼືອງງາມຊ້ຳເນາະ. ໂອ້ຍ ນີ້ ເນາະ ຊິຊື້ເອົາໂຕຂີ້ໝ້ຽງດອກມາໃຫ້. ທາງອັນຂອງນ້ອງໄມ້ນີ້ລອງເບິ່ງແລ້ວມື້ເຊົ້ານີ້ເນາະ. ເອົາປິດເດີນະ. ໂອ້ຍ ຕິຈະເບິ່ງ ເອົາໄປລອງເບິ່ງກ່ອນບໍ່? ລອງ ລອງເບິ່ງກ່ອນແລ້ວຈັ່ງໂຈມຂຶ້ນມາເນາະ. ດຽວອ້າຍຊິແກ່ມາໃຫ້ພຸ້ນເນາະ. ໂດຍ ນີ້ແຫຼະຄັນນີ້ໄດ໋. ໂດຍ ໃສ່ ເອົາເນາະ ເອົາລົງມາເບິ່ງຢູ່ຫະ. ເອົາໃສ່ໝົດໄປ. ພໍດີແລ້ວ ອັນນ້ອງໄມ້ ອັນລົດພໍ່ເຈົ້າຂີ່ມາຢູ່ບໍ່? ຄືກັນ ຂີ່ຢູ່ນີ້ແຫຼະ. ບໍ່ ອັນເພາະວ່າກໍຊິໄດ້ຫັນມັດ ອັນຫັນໄມ້ໄດ້ນັອດ. ເອົາເມືອກໍໄດ້ ຈະນະ ຍູ້ເອົາ ຍູ້ເອົາເມືອກໍໄດ້. ນັອດມັນອັນນີ້ເດ້ ຫັນໄມ້ມັນຕົວນີ້ ດຽວໄວ້ແລ້ວຈັ່ງອັນນັ້ນກໍໄດ້ ໄປເອົາລົງຢູ່ເບິ່ງກ່ອນກໍໄດ້. ໂອ້ ນີ້ຍັງເໝາະຄົນເຮັດສວນເຮັດໄຮ່. ໄປ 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 ບັດນີ້ເຮັດ ຄັກແລ້ວນີ້ ເອົາໜໍ່ໄມ້ມາຍູ້ຕາມຫຼັງອີກບັດນີ້ເນາະ. ໃສຂອງເຈົ້າເດ້ ຢູ່ໃສ? ໄປແລ້ວ ໄປຊຸແລ້ວກັນ ເອົາເມືອເລີຍ. ມື້ອື່ນຈັ່ງເອົາມາເນາະ. ເດືອດແທ້ນີ້ ຕ່ຳໆ ມານີ້ເນາະ. ອໍ ມາ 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 ຮັບຈ້າງ ຮັບຈ້າງຂຸດດິນແປງດິນ ຮັບຈ້າງ ໃຫ້ມື້ 20,000 ກໍພໍ. ເອົາອັນກຸນແຈມາຫັນເນາະ ແຕ່ວ່າລົດອັນພໍ່ນ້ອງໄມ້ບໍ່ໄດ້ເອົາມາຊ້ຳ ເພາະວ່າໂຕພື້ນມັນນີ້ເດ້ ອັນນ້ອງນະ ມັນຊິອັນນັ້ນ ເຂົາເຈົ້າຫັນໃສ່ແປະໃສ່ຊື່ໆ ໄດ້ອັນນັ້ນນະ. ເຮົາຕ້ອງຫາກຸນແຈມາໃສ່. ເອົາເນາະ ໄດ້ໄມ້ ແຕ່ວ່າຢ່າລືມເກົ່າເດີເຮີ້ຍ. ໂດຍ ບໍ່ລືມລະ. ບາດປີໜ້າຊິຂຸດໜອງສະ. ປີໜ້າຂຸດໜອງສະ. ເຮົານີ້ສະບາຍແລ້ວ ພໍເຮົາມາອັນນັ້ນເດ້ ເວລາເຮັດວຽກນີ້ສະບາຍແລ້ວ. ແມ່ນນັ້ນແຫຼະເນາະ. ໂອ້ ຕົວນີ້ຄືບໍ່ມີຕົວຈັບມັນນີ້ເນາະ. ເກັບໄວ້ຄືອະໄດ້ເຊີ. ຫຼືແຕ່ມວຍນະ ເຈົ້າຄືຕໍ່ລຸ ໂຍອະກະໂຍກະໂຍ ລອກກະຕີ ເນາະ ລອກກະຕີໂຍ. ຄົນລະລະບົບບໍ່ອັນນີ້ເນາະ. ເຈັບແລ້ວ ມືເຮົາອັນນີ້ບໍ່ມີອັນຈັບ. ຕົວນີ້ບັດມີອັນນີ້ ເຮົານີ້ ແບບໃດກໍໄດ້. ອ່ະເນາະ ເຂົາເຈົ້າຈັດມາໃຫ້ເປັນແນວນີ້ ບໍ່ໄດ້ເບິ່ງຊ້ຳ. ໄມ້ກະເຈົ້າຕອກະ ຊິໂຍໄອ້ອາຕີໂຍ ໂຍບຶນອໍເດ້ ເພາະຈົນ ລອງເບິ່ງເນາະ ອັນນີ້ກໍປະມານ 500 ບາດ 600 ນີ້ແຫຼະ 350,000 ກີບ. ເອົາ ໃຊ່ນະ ເອົາມາລອງດູແມ່ນະ. ບໍ່ມີ ບໍ່ມີ. ເອົາ ບາດນີ້ ບໍ່ມີອາຫຼວງ. ອໍ ອັນນັ້ນບໍ່? ລາວໄປເອົາສ່ວນນັ້ນບໍ່? ຕ້ອງທົດລອງເບິ່ງເດີ ໂດໄດເນາະ. ໂດຍ ທົດລອງກ່ອນ. ອັນນ້ອງນ້ຳນີ້ຊິຂຸດໜອງສະນີ້ບໍ່ ເຈົ້າເວົ້ານະ? ໂດຍ. ອໍ ໂທ້ ເອີຍ ແຍະເອີຍ ໜອງສະເລີຍໂມ້ຍ. ເລົ່າລະຕະໄລແກ. ໂອ້ຍເນາະ. ໂດຍ. ເອົາ ດຽວມາຢູ່ມື້ໃດຈັ່ງເອົາຂຶ້ນລົດອ້າຍແລ້ວ ຊິເມືອສົ່ງຢູ່ເຮືອນຫັ້ນກໍໄດ້ ອັນນີ້ເດີ. ໂດຍ. ໂອ້ຍ ຂອງລາວບັດບໍ່ໄດ້ຕົວຈັບມັນນີ້ຊ້ຳນີ້ເນາະ. ຖືກນຳວ່າ ຕາຍແລ້ວ ກັບເຮົາ. ມີອະໄລຢາກກັນໄດ. ເອົາ ບໍ່ເປັນຫຍັງຊະເນາະ ດຽວຈັ່ງເອົາແພຕະໂລຂຽນເອົາກໍໄດ້. ໂດຍ. ໄດ້ກໍໄດ້ ມີແລ້ວ ບໍ່ຍາກ. ເກັບໄປເອດຍາວສະຕູ ອັນຢາງມັນແຂງຢູ່ບໍ່? ຢາກຈັ່ງເອົາຄົນ ມີລົມຢູ່ບໍ່? ບີບເບິ່ງຢູ່ຫະ ເສັ້ນຕາຕະຫຼົກຢູ່ໄດ້. ມີອັນນັ້ນຢູ່ບໍ່? ມີບັ້ງສູບຢູ່ບໍ່? ລົມມັນຍັງຢາກແປຢູ່ເດ້. ຢືມບັ້ງສູບພໍ່ຕູ້ 7 ປີອີກ. ມີບໍ່? ມີ. ເພິ່ນໄດ້ເອົາເພີ່ມດົມແດ່ຈັກໜ້ອຍ ມັນຢາກແປເດ້ ມັນຢາກນິ້ມຢູ່ນີ້. ສະຊຸບລະຫະ. ມັນຍັງອັນນັ້ນ ຍັງນິ້ມໆຢູ່. ບໍ່ ຜູ້ຂອງເຈົ້າຜູ້ນິ້ມແຮງ. ຢືມຂອງພໍ່ຕູ້ 7 ປີອີກສູບ. ໂອ້ ພະອໍ ໄດ້ໄຫນໄດ້ ຈະເອີຍ ເມື່ອດອກຄືດອກ ໄດ້ໄຫນໄດ້ ສົມບັດເດ້ ສົມບັດອັນມີຄ່າ. ລາມສ່ວນກໍແບບງ່າຍໆເດີນີ້ເນາະ. ເອົ້າ ເຫຼືອງອຳລາມຢູ່. ໂອ້. ເພງຈໍລະຍັກເລີຍ ກິນໄປໃຫ້ສຸກເລີຍບໍ່ດຳເວີຍ. ຫຼາຍປີແຫຼະ ສັກແຫຼະນະ. ແຕ່ປີຕະເລງອະ ໃຫ້ນ້ອງນຳຂຸດໜອງສະ. ຂຸດໜອງສະເລີຍບໍ່? ຂຸດໜອງສະ. ຫ້ວຍ ຂຸດຄານ້ຳເລີຍບໍ່? ກະແລະກາລູກ ກະແລະກາ. ນ້ອງນ້ຳເພິ່ນຈະຂຸດຫ້ອງໜອງສະ. ມັນນັ້ນກ່ອນເນາະ ອັນນີ້ຮອຍລົດໄຖເຂົາເຈົ້າມາມື້ເຊົ້ານີ້ ອັນນີ້ນີ້ ໝຸ່ນເບິດນີ້ເນາະ. ລັບທາງຢູ່ເລີຍ ອະ ຄືລະຍັກເຮືອນະ ຄືມັນ ຄືເຊກອະ ນະ ອະ ກັນຕອງນະ ຄືແຕ່ຕອງນະ ກຸມນະ ເມື່ອຍອັນຄຸຍລະຍັກເບິ່ງ. ດຽວລໍອັນນີ້ນີ້ ໄຫນລູກຄື ຂໍນ້ອງມາຍລາວໄປຊື້ໄຟຕັງ ພີ່ນ້ອງ ມາຄົມຕົວນີ້ໄວ້ເນາະ ເພາະວ່າດຽວຝົນຕົກມາມັນຊິອັນນີ້. ແມ່ບາບຄືຕະບຶນຕະບຶນ ພວກຊິກິນ. ຢ່າວ່າ ເຮ່ງໆ ເອົາມານຳເວີຍ. ໃຊ້ຄືຢູ່ບໍ່ ສ່ວນໃໝ່ນະ ເຂົ້າຢູ່ບໍ່? ໂອ້ ສົມມຸດຂອງໃໝ່ໂລດເດ້ເນາະ ເຮົາບໍ່ຢາກໃຊ້ພຸ້ນແຫຼະ ຄັນເນາະ ມັນໃໝ່ໂພດ ຊິເອົາຕົວຂີ້ໝ້ຽງເດ້ມາໃຫ້ເນາະ. ນາຍກອບດວນ ຊອກດວນ ແລ້ວຊິລ້າງໄວ້ອີກ. ແມ່ນ ຢາກໃສ່ແລ້ວເຂົາເຫັນເຮັດສົມບັດ. ໂອ້ຍ ຄັກເນາະ. ຊື້ໂຕອັນຂີ້ສະໜິມໄປຫຍັງມາໃຫ້ເນາະ ເອົາຊື້ໂຕໃໝ່ມາບັດບໍ່ກ້າໃຊ້. ບໍ່ກ້າແລ້ວ ມັນເປັນສົມບັດ ຄັກແລ້ວ. ບ່າວຊຽງຄືບໍ່ຊື້ສີທອງຄືກັນ. ໂຕໃດນີ້ ອັນນີ້ບໍ່? ແມ່ນ. ໂອ້ ສົມບັດອັນມີຄ່າ. ພຸ້ນ ພຸ້ນ ຢຽບໂຕນັ້ນລອງເບິ່ງພຸ້ນ. ຫົວນ້ຳເຍອະເດີ. ບໍ່ ອັນນີ້ອັນນັ້ນຢູ່ດອກ ສ່ວນນີ້ມັນ ຄືຫົວໄດ້ຕາໄດ້ໂລຍ ຕາໄດ້ໂລຍ. ໄຄອີ່ດອກນີ້ແຫຼະ ບັດເຮົາຈຶ່ງໃຫ້ລາວມາປັບອັນນີ້ນີ້. ມື້ປ້ານຄະນາຊະ ເປັນຫຍັງບໍ່ໄດ້ມີຄະນາຂາດບໍ່ຢູ່ເຮືອນເຈົ້າ? ມີ ມີ ມີສະບາຍເລີຍ ກຳລັງຕ້ອງການພໍດີເລີຍໂຕນີ້. ອັນນີ້ໄດ໋ ແມ່ນ ກັບລໍ້ນັ້ນເດ້ ລໍ້ໂຕນັ້ນແບບວ່າມັນຊິເພແລ້ວເດ້. ລໍ້ໂຕນັ້ນມັນຄືວ່າແລ້ວມັນເກົ່າແລ້ວໂຕນັ້ນເນາະ. ແມ່ນ ມັນຢາກ ແຕ່ກໍຍັງໃຊ້ໄດ້ຢູ່ ເຂົານ້ອງມາຍັງຢືມໃຊ້ໄດ້ເດ້. ເນາະ ຖືວ່າຂອງໃໝ່ເລີຍ. ໂອ້ ຜູ້ຄົນໃຫ້ກຳລັງໃຈ ຄົນໃຫ້ກຳລັງໃຈໄດ້ດີໄດ໋. ເອົາ ກຳລັງໃຈເນາະ ຈັກໜ້ອຍກໍຝົນຕົກອີກແລ້ວນີ້. ເອົາແຫຼະເນາະ ກະມັນບໍ່ຮູ້ວ່າຊິໃຫ້ທາງນ້ອງເພິ່ນທົດລອງຫຍັງພີ່ນ້ອງ ເພາະວ່າໜ້າດິນກໍປັບແລ້ວເບິດແລ້ວ. ໂດດນ້ຳ ທົດລອງ ຕຶມແຫຼະລະ ຕຶມໄດ້. ເພິ່ນວ່າມັນແຫ້ງ ມັນກໍຊິແໜ້ນຢູ່ດອກ ດິນແຖວນີ້ກໍ ອາຣະຍັງໄງບໍ່. ໂອ້ ໄກ່ນ້ອຍເນາະ. ເອົ້າ ລໍ້ຫາຍເລີຍ. ຄັນອັນນີ້ນະ ເຂົາລັກແດ່ນີ້ ມັນເປັນສົມບັດ. ແມ່ນ ອັນນັ້ນເຂົາບໍ່ໄດ້ລັກດອກ ປະຢູ່ໃສເຂົາບໍ່ໄດ້ລັກດອກ. ເອົາ ດຽວມີແຕ່ວ່າອັນນັ້ນແຫຼະ ອັນທາງມາພີ້ກໍໄດ້ປະ ທາງນ້ອງໆມາ ອັນນີ້ຂອບມົກຂອບໃຈທາງຜູ້ໃຫຍ່ເພິ່ນກໍໄດ້ ເອີຍ ເພາະວ່າບໍ່ຮູ້ວ່າຊິອັນນີ້ພີ່ນ້ອງເອີຍ. ເອົາມາ ຫຍັບເອົາກະດູກເດີ. ເອົາ ຢືນເດີ ຂອງໃຜຂອງມັນບາດນີ້. ເອົາ ເລີ່ມລຽງ ຄັ້ງແລກເດ້ນີ້ທີ່ໄດ້ມອບແບບຊີ້ນີ້ເນາະ. ໄຫວບໍ່ເນາະນີ້ເນາະ. ເອົາ ມີແຕ່ວ່າອັນຫັ້ນແຫຼະ ດຽວບໍ່ຊຽງກໍຊິລໍຖ້າທາງພໍ່ນ້ອງມາຍມາ ດຽວປົກອັນນີ້ ດຽວອັນໃຫ້ທາງນ້ອງໆ ອັນຂອບມົກຂອບໃຈທາງແມ່ເພິ່ນກ່ອນເດີ. ໂດຍ. ເອົາ ຕະກູ້ກ່ອນກໍໄດ້ເນາະ ຈັ່ງອັນນີ້ພີ່ນ້ອງ ອັນເປັນທາງແມ່ຄົນເກົ່າຄົນເດີມເດີ ທີ່ບໍ່ຊຽງຊື້ສາຍຢາງມາໃຫ້ ໂດຍ ກັບນ້ອງນ້ຳຄືກັນເດີ ຄົນດຽວກັນ ຄືວ່າ ໂດຍ ເນາະ ຂອບໃຈແມ່ໃຫຍ່ໃຈດີເດີ ທີ່ຊື້ລໍ້ກັບສວນໃຫ້ລູກ ຂໍໃຫ້ຢູ່ດີມີແຮງ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ລ່ຳໃຫ້ລວຍກວ່າເກົ່າ ອາຍຸໝັ້ນຂວັນຍືນເດີ ສາທຸ. ເອົາ ອັນນີ້ກະ ຄືຕັ້ງຫາກ ລູກຈອກແຮງກໍຄືບໍ່ແຮງເດີ ຊື້ຝາກໃຫ້ນ້ອງນ້ຳດອກ ແລ້ວກັບສວນ ຂໍໃຫ້ຢູ່ດີມີແຮງ ຂໍໃຫ້ລ່ຳ ຂໍໃຫ້ລວຍ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຄວາມເຈັບໃຫ້ໄດ້ ຄວາມໄຂ້ຢ່າໃຫ້ມີເດີ ສາທຸ. ອ່ະ ມາອາລົມດີເປັນພິເສດມື້ນີ້ເນາະ. ໂອ້ ເອົາເນາະ ເອົາ ມື້ນີ້ກໍເອົາເມືອແຈ້ງທາງຄອບຄົວນຳບັດນີ້ເນາະ ໂດຍ ວ່າທາງບໍ່ຊຽງມອບໃຫ້ ແລ້ວກໍແຕ່ວ່າເປັນຂອງທາງຜູ້ໃຫຍ່ໃຈບຸນເພິ່ນເດີ ໂດຍ ທາງນ້ອງຫຼານ້ອຍ ແລ້ວກໍທາງນ້ອງນ້ຳ ໂດຍ ເນາະ ນຳໃຊ້ບັດນີ້. ເອົາ ໂອເຄເດີຊະເດີ ໂດຍ ອັນທາງນ້ອງອັນຫຼານ້ອຍ ດຽວຍູ້ໄປພຸ້ນກໍໄດ້ ດຽວຈັ່ງເອົາຂຶ້ນລົດ ບໍ່ຊຽງ ໂດຍ ດຽວຊິຍູ້ມາໃຫ້ ເພາະວ່າບໍ່ຊຽງຍັງຊິເມືອອັນນ່າ ອັບເດດເບິ່ງທາງເຮືອນພໍ່ນ້ອງມາຍອີກຢູ່ເທື່ອໜຶ່ງເນາະ. ເອົາ ຂອບມຸກຂອບໃຈຫຼາຍໆ ຢູ່ດີມີແຮງ. ໂດຍ ອັນທາງນ້ອງນ້ຳກໍຊິຂຸດໜອງຊາເລີຍບໍ່? ບໍ່ແຫຼະ ນ້ຳເລິກ. ເດີ ເອົາ ຜູ້ເນາະ ພາຕັງເຮົາມາເດ້. ໄປຊະເດີນ້ອງເດີ ເອົາເມືອໄວ້ພຸ້ນແຫຼະ ເອົາເບິ່ງທາງນີ້ກ່ອນບາດນີ້. ເອົາ ປົກໄວ້ກ່ອນເນາະອ້າຍເນາະ. ເທົ່າໃດກໍອ້າຍ ຍາວຈັກແມັດ? 5 ແມັດບໍ່? ບິດຢູ່ບໍ່? ພັບເອົາໄປຍັງ? ເຮົາກໍພັບໄວ້ແລ້ວນີ້. ບໍ່ ມັນຢ່າວ່າມັນປົກຂີ້ດິນນະ ພັບບໍ່ໃຫ້ມັນ ເອີ ນັ້ນແຫຼະ ພັບເອົາໄວ້. ພັບເອົາໄວ້ວ່າ ພັບເຄິ່ງກໍໄດ້ນະ ຂະໜາດກະຫານເຄິ່ງກໍໄດ້. ຕົກໄວ້ກ່ອນເນາະ. ເອີ ມິດບໍ່ນີ້? ອັນນີ້ໄດ້ແລ້ວນີ້ ເຄິ່ງໜຶ່ງ. ມິດຢູ່ບໍ່? ມິດຢູ່ບໍ່ນ້ອງ? ຫາແນວເຕັງໄວ້ບັດນີ້ເນາະ. ຄັນວ່າອັນ ມື້ໃດມື້ໜຶ່ງ ຄັນວ່າຊິຍ້າຍມານອນຢູ່ນີ້ ກໍເຮົາຈັ່ງອັນນີ້ເນາະ ເຮັດຕູບເນາະ. ເຮັດຕູບກໍເອົານີ້ແຫຼະ ມານອນເຝົ້າຄືປະຕູ 7 ປີນະ ພໍ່ແມ່ເນາະ. ປະຕູ 7 ປີ ລາວນອນເຝົ້າໂລດເດ້ນັ້ນນະ. ແມ່ນ ເຂົ້າມາໄມ້ນີ້ ໄມ້ເຊັ່ນໄມ້ຫຍັງກັນ ນັ່ງເຝົ້າຢູ່ເລີຍ ເຝົ້າຫັ້ນແຫຼະ. ແມ່ນ ນອນກັບນ້ອງນ້ຳຫັ້ນ. ໄປເລີຍ ນອນໄປ ໄປກໍບໍ່ໄດ້ ວັນເທົ່າໃດກູຊິຈ້າງ ວັນ 20,000. ຫາໄມ້ມາເຕັງເອົາເນາະ. ໄມ້ບໍ່ ເອົາໄມ້ມາເຕັງບໍ່ ຫຼືວ່າ ໄອ້ຕະປູ ແຜ່ນເຮົາກໍເຕະ ໄອ້ຄົນເຕະເລີຍນະ ໄອ້ຄົນເຕະນັ້ນ ຈິກໆໄວ້ເນາະ ເຕະເລີຍນະແຜ່ນນະ ໄອ້ຕະນາເຂົາຕາອີຫະ ລົມມາມັນປິວເດ້ ເຂົາບັດ ແມ່ນນັ້ນແຫຼະ ປົກໄວ້ຫັ້ນແຫຼະ ບັດນັ້ນນັ້ນກໍ ໃສ່ເສົາ ຕໍ່ໃສ່ໄມ້ ໄມ້ແຫຼະ ລົມ ປົກແກ້ສຸກເສີນໄປກ່ອນເນາະ ຍັງມາກະໄມ້ເຊັ່ນນັ້ນແຫຼະ ສ່ວນຫຼາຍກະນອນເຝົ້າ ເພາະວ່າຟ້າຝົນນີ້ກະຕົກເລື້ອຍຊ້ຳເນາະ ເອົາຈິກໆໄວ້ນີ້ ແກ້ໄຂເບື້ອງຕົ້ນໄປກ່ອນ ຖ້າເຮົາບໍ່ປົກໄປຍັງໜັກແຫຼະ ແຕ່ວ່າເນາະ ເສົານີ້ຍອມຮັບວ່າງາມເນາະ ງາມ ໜັກແໜ້ນ ເຮືອນປະຕູນີ້ເວົ້າໄດ້ເສົາ ມັນເປັນໄມ້ເນື້ອ ແບບ ໄມ້ເນື້ອ ໄມ້ແບບ ແບບເນື້ອບໍ່ແກ່ນເນາະ ຄັນຊິເວົ້າກະ ສອງລຳງາ ຊອກ ຫຼືວ່າສາມ ເຂົາແຖມ ມື້ນັ້ນເຂົາໄປປ່ຽນນັ້ນສາມ ມັນງາມ ຕົ້ນແຕ່ໄມ້ແດງ ແມ່ນ ເນາະ ເອົາເນາະ ກໍຖືວ່າເປັນອີກສະຖານທີ່ໜຶ່ງເນາະ ນີ້ແຫຼະ ໂລ່ງກວ້າງຂວາງບັດນີ້ເນາະ ມາຫຼິ້ນມາໂຮແຊວນຳກັນພີ່ນ້ອງເນາະ ມີຕຽງມານັ່ງຢູ່ນີ້ບັດນີ້ເນາະ ກິນເຂົ້າກິນນ້ຳ ເຮັດວຽກເຮັດງານຢູ່ນີ້ ເອົາ ຄັນວ່ານັ້ນກໍ ຖ້າລາຍການເປັນພວກໄມ້ເສັ້ນໄມ້ຫຍັງມາ ດຽວເຮົາຈັ່ງ ໂດຍ ແຕ່ຊິນອນເຝົ້າແລ້ວກໍຕ້ອງເຮັດຕູບເຮັດຫຍັງເນາະ ເຮັດຕູບເທື່ອໜຶ່ງເນາະ ເຮັດແບບໂມເດີນ ເລັກນ້ອຍ ກາງຄືນໃຫ້ພໍ່ມັນມານອນເຝົ້າຢູ່ພີ້ ແມ່ນ ກາງເວັນກໍໃຫ້ເພິ່ນນອນ ກາງເວັນພໍ່ໄປເຮັດວຽກ ກາງຄືນນີ້ບໍ່ໄດ້ວຽກຫຍັງເນາະ ໃຫ້ເດັກນ້ອຍກໍເຂົາຢ້ານ ໃຫ້ຜູ້ໃຫຍ່ຫັ້ນແຫຼະເນາະ ມາກາງຄືນມານອນເຝົ້າ ເຝົ້າຢູ່ ໃຫ້ນ້ອງນ້ຳບໍ່ ຕະປູ ໂອ້ຍເນາະ ໃຫ້ນ້ອງນ້ຳແລະນອນນຳກັນ ນອນເຝົ້າໄມ້ເນາະ ແມ່ຍິງລູກປະຕູ 7 ປີ ກ່ອນປະຕູ 7 ປີ ລູກພໍ່ເຖົ້າ ພໍ່ເຖົ້າແລ້ວນະ ລູກພໍ່ຕູ້ 7 ປີ ມັນ 20 ປີ ພໍ່ມັນ 7 ປີ ຜູ້ອ້າຍເປັນ 9 ປີ ພໍ່ກັບລູກ ກໍລູກເກີດກ່ອນ ຕອກໄວ້ເນາະ ພໍຄ່າວໆກ່ອນ ພໍມັນອັນນີ້ ເນາະ ໄດ້ແລ້ວອ້າຍ ຈິກແບບວ່າຫົວທ້າຍຫົວນີ້ກໍໄດ້ ມັນບໍ່ນັ້ນດອກ ໄຂໄປກ່ອນ ເອົາ ໂອເຄແລ້ວບັດນີ້ພີ່ນ້ອງເນາະ ດຽວຊິເມືອຕິດຕາມເບິ່ງທາງໄມ້ເຮືອນຊານລາວກ່ອນ ບັດນີ້ເປັນສຳລັບທາງໄມ້ທີ່ວ່າເຮົາ ໄມ້ກໍ ຄືຄາງຫັ້ນແຫຼະເນາະ ມີແຫຼະ ອັນເຂົາບອກວ່າໄມ້ກັນ ເຂົາເລີກວ່າຜູ້ໃດຢາກໄດ້ກໍເຂົາຂາຍໄມ້ ໄມ້ຫຍັງກໍໄດ້ໝົດ ຢູ່ໃສອ້າຍ? ບ້ານສະມູນເຮົານີ້ບໍ່? ໄມ້ເສັ້ນ ພວກໄມ້ເສັ້ນໄມ້ຫຍັງກໍ ໄມ້ 18 ໄມ້ຫຍັງນີ້ບໍ່? ໄມ້ຫ້າຄົນສິບກໍວ່າໄມ້ຫ້າ ແຕ່ຜູ້ເຂົາວ່າເພິ່ນວ່າມື້ເຊົ້ານີ້ນະ ຜູ້ວ່າພອດ ອັນນີ້ດິນນີ້ແຫຼະ ປັບໜ້າດິນນີ້ແຫຼະ ເອົາ ດຽວຈັ່ງວ່າກັນເນາະ ດຽວເຮົາເຮັດໄປຕາມຂັ້ນຕອນກ່ອນພີ່ນ້ອງ ໃຈເຢັນໆກ່ອນເນາະ ບອກລ່ວງໜ້າກ່ອນ ຢ້ານວ່າ ແບບວ່າ ນະ ດຽວຈັ່ງວ່າຈັ່ງຄຸຍ ຈັ່ງແຈ້ງນຳກັນເນາະ. ເພາະວ່າຕອນນີ້ນີ້ເຮົາມີແຕ່ຕິດຕາມເລື່ອງທາງໄມ້ຢ່າງດຽວບັດນີ້ພີ່ນ້ອງເນາະ. ເລື່ອງໄມ້ຢ່າງດຽວ ຖ້າເອົາໄມ້ລົງມານີ້ກໍແມ່ນວ່າໃຫ້ລາວມາປຸກຕູບນອນຢູ່ນີ້ແລ້ວເນາະ ນອນເຝົ້າເນາະ ນອນເຝົ້າ ແລ້ວກໍຖ້າວ່ານັ້ນກໍເຮົາໄມ້ນີ້ກໍຊິເອົາໄວ້ໂຊນໃດບໍ່ ເອົາໄວ້ໂຊນນີ້ບໍ່ ຫຼືວ່າຊິເອົາລົງໂຊນນີ້ພີ່ນ້ອງເນາະ ໄດ້ເບິ່ງຕົວຈິງນຳກັນອີກເນາະ. ເອົາ ມື້ນີ້ກໍນີ້ແຫຼະພີ່ນ້ອງເນາະ ກໍດີໃຈທັງຜູ້ໃຫ້ ແລ້ວກໍທັງຜູ້ຮັບເນາະ ທັງຜູ້ຊົມ ຜູ້ເບິ່ງ ຜູ້ແຍງນຳເດີເນາະ ກໍໄດ້ມອບລໍ້ລົດເຂັນຂັບເຄື່ອນ ຖືວ່າໃຊ້ຄຸນປະໂຫຍດຫຼາຍເດ້ນີ້ກັບພີ່ນ້ອງເນາະ. ໂອ້ເນາະ ຢູ່ປ້ານຄັນໄຮ່ຄັນນາ ມັນກໍເບົາ ມັນກໍບໍ່ໜັກຫັ້ນນະພີ່ນ້ອງເນາະ. ບວກກັບພົ້ວ ຫຼືວ່າສ່ວນເນາະ ເປັນຄູ່ແພັກນຳກັນເນາະພີ່ນ້ອງເນາະ. ມອບໃຫ້ທາງນ້ອງຫຼ້ານ້ອຍກັບທາງນ້ອງນ້ຳນະ ມື້ເຊົ້ານີ້ກໍທາງນ້ອງມາຍເນາະ. ເອົາ ຫວັງວ່າທາງຄອບຄົວ ທັງຜູ້ເປັນພໍ່ເປັນແມ່ ຫຼືວ່າທັງຜູ້ປົກຄອງ ໄດ້ຮັບໄດ້ຊົມໄດ້ເຫັນແລ້ວອາດຈະດີອົກດີໃຈເນາະພີ່ນ້ອງເນາະ. ເອົາ ຄລິບນີ້ກໍຊິໄດ້ລ່ຳລາໄປອີກຄືເກົ່າຄືເດີມເດີເນາະ. ຂອບມົກຂອບໃຈ ຂອບບຸນຂອບຄຸນທາງແມ່ໃຈດີຫຼາຍໆເນາະ. ຂໍໃຫ້ຢູ່ດີມີແຮງ ຢູ່ເຢັນເປັນສຸກ ສຸກກາຍສຸກໃຈ ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມມຸ່ງມາດປາດຖະໜາເດີເນາະ. ວຽກງານການສ້າງ ທຸລະກິດການງານເນາະ ກໍຂໍໃຫ້ລາບລື່ນ ໂຊກໝານລ່ຳລວຍຕະຫຼອດປີ ແລະ ຕະຫຼອດໄປເນາະ. ເອົາ ຄລິບນີ້ບາຍບາຍເດີພີ່ນ້ອງເດີເນາະ ລາໄປກ່ອນເນາະ ນີ້ແຫຼະເນາະ. ເອົາ ສະບາຍດີ.